ຄັນເຮົາທຸກເຮົາຍາກນີ້ ມັນຊິເຮັດໃຫ້ລູກເຮົານີ້ມີຄວາມສະໝານສາມັກຄີຮັກແພງກັນດີ. ຄັນເຮົາລວຍນີ້ ລູກເຕົ້າຊິຜິດກັນໄດ໋ເຮີ້ຍ. ໂອ້ຍ ເຖົ້າຜີບ້າ ຖ້າລູກລວຍກໍວ່າຢ້ານລູກຜິດກັນ. ນັ້ນເດ້ ສະແດງວ່າເຈົ້າບໍ່ໄດ້ເບິ່ງລະຄອນ ເຈົ້າບໍ່ໄດ້ເບິ່ງໜັງ ເຫັນບໍ່? ເຈົ້າເຄີຍເບິ່ງບໍ່ໜັງຈີນ? ຄືວ່າແຫຼະ ເຈົ້າມີແຕ່ເຮັດແຕ່ວຽກແຕ່ງານ ເຈົ້າບໍ່ໄດ້ພັກຜ່ອນສະໝອງ. ເຈົ້າໄດ້ເບິ່ງບໍ່ໜັງຈີນຫັ້ນ ເຫັນບໍ່? ຮົງເຕ້ຫັ້ນ ມີລູກມີເຕົ້າຫຼາຍຄົນ ອົງຊາຍໜຶ່ງ ອົງຊາຍສອງ ອົງຊາຍສາມ ອົງຊາຍສີ່ ອົງຊາຍ 10 ກໍມີ. ແຕ່ລະຄົນແກ່ງແຍ່ງຊິງຍາດຊິງມູນກັນ ໃຜກໍຢາກຂຶ້ນກຳອຳນາດ ໃຜກໍຢາກເປັນຮົງເຕ້. ເອົາໄປເອົາມາຕີກັນຂ້າກັນ ຍ້ອນຍາດງຸນຍາດມັງຂອງພໍ່ຫັ້ນ. ຈ້ອຍ ເຈົ້າບໍ່ໄປວຽກບໍ່ມື້ນີ້? ໄປເຮັດວຽກຢູ່ໃສເຮີ້ຍ? ກະເຮັດວຽກນຳຊ່າງລອນ ຊ່າງຕີເພດານເບີໜຶ່ງຫັ້ນເດ. ໂອ້ຍ ບໍ່ໄດ້ໄປເລີຍເຮີ້ຍ ນຳຊ່າງລອນຫັ້ນ ເຂົາໄລ່ຂ້ອຍອອກແຫຼະ. ຫັ້ນເດ ຂ້ອຍວ່າແລ້ວ ເຂົາຕ້ອງໄລ່ເຈົ້າອອກ ຂອງເຈົ້າຂາດວຽກຕະຫຼອດ ເຮັດວຽກກະສາມມື້ດີ ສີ່ມື້ໄຂ້ ມີແຕ່ຕົວະເຂົາ. ເຈົ້າກໍເບິ່ງຊ່າງເຂົາແຕ່ລະຄົນດູ ມີແຕ່ຜູ້ດຸໆໝັ່ນໆ ມີແຕ່ເຈົ້າຫັ້ນແຫຼະຕ່າງໝູ່. ເອີ ຂ້ອຍກໍຍອມຮັບວ່າທີມງານຊ່າງລອນຫັ້ນ ມີແຕ່ຊ່າງມາດຕະຖານ ຊ່າງຄຸນນະພາບ ມີແຕ່ຂ້ອຍນີ້ແຫຼະຂີ້ຮ້າຍກວ່າໝູ່. ແຕ່ວ່າຂ້ອຍມາເບິ່ງແລ້ວ ມັນກໍບໍ່ເໝາະກັບຂ້ອຍດອກ. ຄົນຂີ້ຄ້ານຄືຂ້ອຍຊິໄປຢູ່ນຳທີມງານຊ່າງລອນ ທີມງານຄຸນນະພາບເຂົາຫັ້ນ ມັນກໍບໍ່ໄດ້ດອກ ມັນບໍ່ເຂົ້າກັນ. ເຂົາໄລ່ຂ້ອຍອອກກະດີແຫຼະ ຂ້ອຍວ່າ. ເຈົ້າຊິໄປເຮັດຢູ່ໃສບັດນີ້? ຂ້ອຍຕັດສິນໃຈແລ້ວເຮີ້ຍ ຂ້ອຍຈະບໍ່ເຮັດວຽກເຮັດງານ ຈະບໍ່ເຮັດຫຍັງດອກ. ຂ້ອຍຊິຖ້າກິນນຳເຈົ້າ. ຂ້ອຍຄົ້ນພົບຕົວເອງແລ້ວ. ຂ້ອຍນີ້ເປັນຄົນຂີ້ຄ້ານມາແຕ່ເກີດ. ຂ້ອຍມີພອນສະຫວັນດ້ານນີ້. ຂ້ອຍຊິບໍ່ເຮັດຫຍັງ ຂ້ອຍຊິຢູ່ຊື່ໆເຮີ້ຍ ຖ້າກິນນຳເຈົ້າ. ໂອ້ ເຈົ້າຈະໃຫ້ຂ້ອຍເຮັດຜູ້ດຽວຫາຜູ້ດຽວຫັ້ນ ຍາມໃດມັນຊິຮັ່ງຊິມີຄອບຄົວເຮືອນຊານ? ເຈົ້າບໍ່ອາຍບ້ານອາຍເມືອງເຂົາບໍ? ໄປເບິ່ງໝູ່ຄູ່ເຂົາຫັ້ນ ເຂົາຮັ່ງເຂົາມີໝົດແຫຼະ ມີແຕ່ຄອບຄົວເຮືອນຊານເຮົາແຫຼະ ຍັງທຸກຍັງຍາກຢູ່ຫັ້ນ. ເອົ້າ ເຈົ້າກໍຊິໄປເຮີນຳເຂົາອີ່ສັງເຮີ້ຍ? ເຂົາຢາກລວຍກໍລວຍ ເຂົາຢາກມີກໍໃຫ້ເຂົາມີຕິ. ເຮົາກໍຢູ່ສົມທຸກເຮົານີ້ແຫຼະ. ໂອ້ ເຈົ້າລະຊິບໍ່ຢາກຮັ່ງຢາກມີຄືບ້ານຄືເມືອງເຂົາບໍບັດນີ້? ບໍ່ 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 ຂ້ອຍບໍ່ໄດ້ສະອອນດອກ. ຂ້ອຍຖາມເຈົ້າແດ່ ເປັນຄົນຮັ່ງຄົນມີ ເປັນຄົນລ່ຳຄົນລວຍຫັ້ນ ມັນດີອີ່ສັງ? ປ້າ ເຈົ້າກໍຊ່າງວ່າເນາະ ບັດເປັນຄົນທຸກພຸ້ນເດ ມັນດີອີ່ສັງ? ຂ້ອຍຂໍຖາມເຈົ້າເບິ່ງດູ. ສະແດງວ່າເຈົ້ານີ້ບໍ່ເຂົ້າໃຈອີ່ສັງເລີຍເນາະ. ຂ້ອຍຊິອະທິບາຍສູ່ເຈົ້າຟັງເດີ ລະຫວ່າງການເປັນຄົນລວຍກັບການເປັນຄົນທຸກ ມັນຕ່າງກັນແນວໃດ ແລະ ໂຕໃດມີດີ ໂຕໃດມັນບໍ່ດີເດີ. ອັນການເປັນຄົນລວຍນີ້ມັນຫຍຸ້ງຍາກສັບສົນໃດ໋. ໜຶ່ງມານີ້ ຄັນເຈົ້າເງິນຫຼາຍ ເຈົ້າກໍຊິຄິດຫາວ່າ ຊິເອົາເງິນໄປໃຊ້ຫຍັງ ບໍລິຫານເງິນຫຍັງ ເຮັດທຸລະກິດແນວໃດ. ແຕ່ລະມື້ແຕ່ລະເວັນນັ້ນ ເງິນຫຼາຍກໍຄິດຕາຍແຕ່ນຳເງິນ ຄິດຕາຍແຕ່ນຳທຸລະກິດ ຈັ່ງນັ້ນກໍເປັນປະສາດຕາຍ. ແຕ່ຄັນເຮົາທຸກ ເຮົາບໍ່ມີເງິນນີ້ ເຮົາບໍ່ໄດ້ຄິດອີ່ສັງຫຼາຍໃດ໋. ໝົດຢ່າງແນວດຽວທີ່ເຮົາຈະຄິດກໍຄື ເຮົາຊິກິນຫຍັງ ເຮົາຊິມີຫຍັງກິນ ເທົ່ານັ້ນ. ເຮົາບໍ່ໄດ້ຄິດຫຍັງ ເຮົາຄິດແຕ່ສ່ຳນັ້ນ. ແຕ່ວ່າພວກລວຍນີ້ຄິດຫຼາຍ ບໍ່ຈັກເລື່ອງນັ້ນຈັກເລື່ອງນີ້ໃຫ້ຄິດ ເຈັບປະສາດ. ໂອ້ ເຈົ້າຄິດແນວນັ້ນບໍ? ເຈົ້າບໍ່ອີ່ຕົນລູກອີ່ຕົນເຕົ້າບໍ? ພາລູກທຸກລູກຍາກຫັ້ນ. ເຈົ້າຟັງເດີ ເລື່ອງອີ່ຕົນລູກອີ່ຕົນເຕົ້າຫັ້ນ ທຸກມື້ນີ້ທີ່ຂ້ອຍຂີ້ຄ້ານ ທີ່ຂ້ອຍບໍ່ເຮັດບໍ່ຫາອີ່ສັງນີ້ ກໍຍ້ອນຂ້ອຍເຮັດເພື່ອລູກຫັ້ນແຫຼະ. ປ້າ ເວົ້າລະເຮັດເພື່ອລູກ ມັນເພື່ອແນວໃດແນວນີ້ຫັ້ນ? ນີ້ແຫຼະເຮັດເພື່ອລູກຫັ້ນ. ເຮົານີ້ລ້ຽງລູກລ້ຽງເຕົ້າ ເຮົາຢາກຊິສອນໃຫ້ມັນມີເງິນ ໃຫ້ມັນໃຊ້ເງິນໃຊ້ຄຳ. ເຮົາສອນມັນວ່າເຮົານີ້ເປັນຄົນທຸກຄົນຍາກເນາະ ອຶດໆຢາກໆ ມັນຈັ່ງມີແນວຄິດເປັນຂອງມັນເອງ ສູ້ຊົນດ້ວຍຕົວມັນເອງ. ອີ່ສັງມັນກໍຈັ່ງບໍ່ເອື້ອຍອີງໃສ່ພໍ່ໃສ່ແມ່. ມັນຮູ້ວ່າຄອບຄົວທຸກຍາກ ມັນກໍຈັກຮູ້ຈັກຫາ ຈັກສູ້ຈັກຊົນເອງມັນ ຕໍ່ໄປໃນພາຍພາກໜ້າຫັ້ນ ມັນຈະຢືນດ້ວຍລຳແຂ້ງຂອງຕົວເອງໄດ້. ໂອ້ ເຈົ້າກໍຊ່າງຄິດເນາະ. ອີກຢ່າງຄືລູກເຮົາສອງຄົນນີ້ ຄັນເຮົາທຸກເຮົາຍາກນີ້ ມັນຊິເຮັດໃຫ້ລູກເຮົານີ້ມີຄວາມສະໝານສາມັກຄີຮັກແພງກັນດີ. ຄັນເຮົາລວຍນີ້ ລູກເຕົ້າຊິຜິດກັນໄດ໋ເຮີ້ຍ. ໂອ້ຍ ເຖົ້າຜີບ້າ ຖ້າລູກລວຍກໍວ່າຢ້ານລູກຜິດກັນ. ນັ້ນເດ້ ສະແດງວ່າເຈົ້າບໍ່ໄດ້ເບິ່ງລະຄອນ ເຈົ້າບໍ່ໄດ້ເບິ່ງໜັງ ເຫັນບໍ່? ເຈົ້າເຄີຍເບິ່ງບໍ່ໜັງຈີນ? ຄືວ່າແຫຼະ ເຈົ້າມີແຕ່ເຮັດແຕ່ວຽກແຕ່ງານ ເຈົ້າບໍ່ໄດ້ພັກຜ່ອນສະໝອງ. ເຈົ້າໄດ້ເບິ່ງບໍ່ໜັງຈີນຫັ້ນ ເຫັນບໍ່? ຮົງເຕ້ຫັ້ນ ມີລູກມີເຕົ້າຫຼາຍຄົນ ອົງຊາຍໜຶ່ງ ອົງຊາຍສອງ ອົງຊາຍສາມ ອົງຊາຍສີ່ ອົງຊາຍ 10 ກໍມີ. ແຕ່ລະຄົນແກ່ງແຍ່ງຊິງຍາດຊິງມູນກັນ ໃຜກໍຢາກຂຶ້ນກຳອຳນາດ ໃຜກໍຢາກເປັນຮົງເຕ້. ເອົາໄປເອົາມາຕີກັນຂ້າກັນ ຍ້ອນຍາດງຸນຍາດມັງຂອງພໍ່ຫັ້ນ ມັນວຸ່ນວາຍສັບສົນຄືຫຍັງນີ້. ສະນັ້ນໃນຄວາມຄິດຂອງຂ້ອຍ ຂ້ອຍວ່າທຸກດີກວ່າລວຍເວີຍ. ບໍ່ຈຳເປັນຕ້ອງໄປຮັ່ງໄປມີດອກ. ສົມມຸດວ່າເຮົາມີເງິນມີຄຳຫຼາຍຈັ່ງຊີ້ ມີມູນຫຼາຍຈັ່ງຊີ້ ບັດເຮົາຕາຍໄປ ລູກເຕົ້າເຮົາມັນກໍຍາດມູນກັນ ຜິດກັນເຮີ້ຍ. ຂ້ອຍບໍ່ຢາກໃຫ້ລູກໃຫ້ເຕົ້າເປັນແນວນັ້ນ, ຂ້ອຍຢາກໃຫ້ມັນຮັກກັນແພງກັນ ເຫັນບໍ່? ຂ້ອຍຈັ່ງບໍ່ຢາກເຮັດບໍ່ຢາກຫາ. ຫາສ່ຳພໍກິນກໍພໍ, ສ່ຳເຈົ້າຫາຜູ້ດຽວມັນກໍກຸ້ມຢູ່ດອກ ກິນໄປວັນໆ. ຂ້ອຍກໍຊິນອນພັກຜ່ອນ, ຢາກເຮັດຫຍັງກໍເຮັດ, ຢາກນອນເວັນກໍນອນ, ຢາກໄປຫາເລາະກິນເຫຼົ້າກິນເບຍຂ້ອຍກໍໄປ ຈັ່ງຊີ້ຫັ້ນນາ. ມັນກໍມີຄວາມສຸກໄດ໋ແນວນັ້ນເຮີ້ຍ. ເອີເນາະ ເຈົ້າມານີ້ກໍມີເຫດຜົນຢູ່ໄດ໋ເນາະ. ເອີ ຂ້ອຍຫັ້ນຄິດຮອບຄອບຄິດດີແລ້ວເຮີ້ຍ, ຂ້ອຍຈັ່ງເວົ້າອອກມາຫັ້ນ. ເອົ້າ ຖ້າຊັ້ນຂ້ອຍກໍຊິເປັນຂີ້ຂ້າຫາລ້ຽງເຈົ້າຜູ້ດຽວເດີເຮີ້ຍເດີ. ເຈົ້ານອນຊະ ເຈົ້າພັກຜ່ອນຊະ, ຂ້ອຍຊິໄປຫາເຮັດວຽກກ່ອນເດີເຮີ້ຍເດີ.